ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຢູທູບຂອງບ່າວຈິດບ້ານໂຄກອີກແລ້ວເນາະພີ່ນ້ອງເອີຍ. ທັກທາຍສະບາຍດີບັນຍາກາດຕອນແລງໆເດີເນາະ. ຕອນນີ້ບ່າວຈິດໄດ້ເດີນທາງມາຢູ່ທີ່ ບຂສ ໂຄລາດເດີເນາະ, ກຳລັງຈະເດີນທາງລົບກັບບ້ານແລ້ວເນາະພີ່ນ້ອງເອີຍ. ຫຼັງຈາກທີ່ພາແມ່ໄປທ່ຽວກຸງເທບມາເນາະ, ພາເພິ່ນໄປຢ້ຽມນ້ອງ ໄປຢ້ຽມເອື້ອຍ, ພາໄປເບິ່ງຄວາມຈະເລີນຂອງເມືອງກຸງເທບມາແລ້ວ, ຕອນນີ້ກະກຳລັງຈະລົບກັບເນາະ. ສະບາຍດີເດີແມ່ເດີ. ສະບາຍດີບັນຍາກາດຕອນແລງໆເນາະ. ຕອນນີ້ບ່າວຈິດໄດ້ເດີນທາງມາຢູ່ທີ່ ບຂສ ໂຄລາດເນາະ ຫຼືວ່າ ບຂສ ນະຄອນລາຊະສີມານັ້ນເອງນີ້ເນາະ. ກະຄືອອກຈາກກຸງເທບມາເວລາຕອນທ່ຽງເນາະ, ມາຮອດພີ້ກະ 4 ໂມງແລງພໍດີເນາະພີ່ນ້ອງເອີຍນະ. ເດີນທາງປະມານ 4 ຊົ່ວໂມງນະ, ກະຖືວ່າເມື່ອຍບໍ່ແມ່? ເມື່ອຍ. ເປັນຫຍັງເຮົາຄືມາແວ່ບ່ອນນີ້ເນາະ, ຄືບໍ່ກັບບ້ານໄປມຸກດາຫານເລີຍ? ກະຄືຊິພາແມ່ມາຢ້ຽມເອື້ອຍອີກຜູ້ໜຶ່ງເນາະ, ກະຄືເອື້ອຍຜູ້ນີ້ເປັນພີ່ສາວຄົນໂຕຂອງບ່າວຈິດເອງເນາະ, ເປັນພີ່ສາວຄົນໂຕ. ກະຄືທາງແມ່ກັບເອື້ອຍຜູ້ນີ້ນີ້ ບໍ່ໄດ້ພົບບໍ່ໄດ້ພໍ້ກັນກະດົນພໍສົມຄວນເນາະພີ່ນ້ອງເອີຍ. ບໍ່ໄດ້ພໍ້ໜ້າພໍ້ຕາກັນນີ້ຈັກປີແລ້ວແມ່? 20 ປາຍປີແລ້ວ. ກະຄືເພິ່ນກັບພີ່ສາວຄົນໂຕຂອງບ່າວຈິດນີ້ ບໍ່ໄດ້ພໍ້ໜ້າພໍ້ຕາກັນ 20 ກວ່າປີເນາະພີ່ນ້ອງ. ໂອ້ ເນາະ ທາງເອື້ອຍກະຄື ສາເຫດທີ່ບໍ່ໄດ້ພໍ້ໜ້າພໍ້ຕາກັນກະຄື ທາງເອື້ອຍນີ້ເພິ່ນມີແຟນເປັນຄົນໄທເນາະແມ່ເນາະ. ໄດ້ແຟນເປັນຄົນໄທກະຄື ເພິ່ນກະບໍ່ມີໂອກາດໄດ້ກັບບ້ານເລີຍ ທາງເອື້ອຍກະໄດ້ເນາະ. ໄດ້ແຟນເປັນຄົນໄທ ໄດ້ລູກແລ້ວຕອນນີ້ກະໄດ້ ເພິ່ນໄດ້ແຟນເປັນຄົນແຖວນີ້ແຫຼະ ຄົນໂຄລາດເນາະພີ່ນ້ອງເອີຍເນາະ. ບ່າວຈິດກະເລີຍ ກ່ອນຈະກັບເນາະ ກ່ອນຈະກັບກະຄືພາແມ່ແວະຢ້ຽມແວະຫຼິ້ນນຳເອື້ອຍຜູ້ນີ້ກ່ອນເນາະ, ກະຄືພີ່ສາວຄົນໂຕນັ້ນເອງເນາະ. ບ່າວຈິດກະບໍ່ໄດ້ພໍ້ໜ້າພໍ້ຕາເພິ່ນກະ ໂອ້ ດົນແລ້ວແຫຼະເນາະ. ກະຄືເພິ່ນເຄີຍມາຢ້ຽມຢູ່ເນາະ, ເຄີຍມາຢ້ຽມແມ່ຢູ່ຕອນທີ່ແມ່ເຮັດງານຢູ່ຝັ່ງໄທເນາະ. ເວລາປີໃໝ່ເພິ່ນກະມາຢ້ຽມມາຢາມເນາະແມ່ເນາະ. ຫຼັງຈາກທີ່ແມ່ກັບບ້ານໄປແລ້ວກະ ຄືຕອນນີ້ບໍ່ໄດ້ເຫັນໜ້າເຫັນຕາກັນເລີຍ, ມີແຕ່ຕິດຕໍ່ກັນທາງໂທລະສັບເນາະ. ຕິດຕໍ່ທາງໂທລະສັບກະເດືອນໜຶ່ງເນາະ, ເດືອນໜຶ່ງຈະໄດ້ໂທຫຼິ້ນນຳກັນເທື່ອໜຶ່ງເນາະແມ່ເນາະ. ເດືອນໜຶ່ງ ເທື່ອໜຶ່ງ. ໄດ້ມາແລ້ວເນາະ, ບ່າວຈິດໄດ້ມີໂອກາດພາແມ່ມາແລ້ວ ກະຢາກຊິພາແມ່ແບບວ່າໄປຢ້ຽມລູກເນາະ, ຢ້ຽມລູກອັນສາວກົກເນາະແມ່ເນາະ. ລູກຄົນແລກຂອງເພິ່ນນັ້ນແຫຼະເນາະ ຫຼືວ່າພີ່ສາວຄົນໂຕຂອງບ່າວຈິດ. ຕອນນີ້ກະໄດ້ເດີນທາງມາຮອດ ບຂສ ໂຄລາດເນາະ, ເພິ່ນໃຫ້ມານັ່ງຖ້າຢູ່ນີ້ແຫຼະ. ນັ່ງຖ້າຢູ່ຫັ້ນຈັກຄາວໜຶ່ງ ດຽວຊິມາຮັບເອົາ ເພິ່ນວ່າເນາະ. ກະຖ້າເບິ່ງຖ້າຊົມນຳກັນເນາະພີ່ນ້ອງເອີຍ ວ່າເພິ່ນຊິໜ້າຕາຈັ່ງໃດເນາະ, ໜ້າຕາຄືໃຜນະ ຄືພໍ່ຫຼືວ່າຄືແມ່, ເພາະວ່າບ່າວຈິດກະບໍ່ໄດ້ເຫັນດົນ ຈຳບໍ່ໄດ້ແລ້ວເນາະ. ຈຳໜ້າຈຳຕາກັນບໍ່ໄດ້ເດ້ນະ. ຄິດຮອດຢູ່ບໍ່ແມ່? ຮອດຢູ່ ມັນມາບໍ່ໄດ້ເນາະ. ທາງແມ່ກະນີ້ແຫຼະ ຖ້າວ່າບ່າວຈິດບໍ່ພາມາກະບໍ່ໄດ້ມາເນາະ, ໄດ້ມາແລ້ວກະພາເພິ່ນໄປທ່ຽວແບບວ່າຫຼາຍບ່ອນເລີຍເນາະແມ່ເນາະ. ໄປຢ້ຽມເອື້ອຍເນາະ, ຢ້ຽມພີ່ສາວ, ຢ້ຽມນ້ອງເນາະ, ແລ້ວກະມາຢ້ຽມພີ່ສາວຄົນໂຕຜູ້ນີ້ແຫຼະ. ລໍສັກຄູ່ໜຶ່ງ ຖ້າເພິ່ນກ່ອນຈັກຄາວເນາະ. ນີ້ຕອນເຮົາມາກະມີເຄື່ອງມີຂອງບໍ່ຫຼາຍເນາະແມ່. ບໍ່ມີ ນີ້ ມີເຄື່ອງ. ບັດທີນີ້ ໂອ້ ຂອງຝາກຈາກເອື້ອຍເນາະ ໂອ້ ຈົນຊິເອົາເມືອບໍ່ໄດ້ບັດທີນີ້ພີ່ນ້ອງເອີຍນະ. ໂອເຄ ດຽວນັ່ງຖ້າກ່ອນຈັກຄາວເນາະ. ມ່ວນບໍ່? ມ່ວນຢູ່. ມາທ່ຽວປະເທດໄທນີ້ເນາະ ຢາກມາອີກບໍ່? ມາອີກເດ້ ບໍ່ມີຜູ້ພາມາ. ມື້ອື່ນເນາະ ມື້ອື່ນກະບ່າວຈິດກະຊິພາເພິ່ນໄດ້ກັບບ້ານແລ້ວເນາະ. ຕອນນີ້ກະຢູ່ທີ່ໂຄລາດ ມັນກະມາຮອດເຄິ່ງທາງແລ້ວ ຮອດເຄິ່ງທາງ ໃກ້ຊິຮອດບ້ານເຮົາແລ້ວເນາະ. ເດີນທາງຈາກໂຄລາດໄປມຸກດາຫານ ໄປສະຫວັນເນາະ ປະມານ 5-6 ຊົ່ວໂມງກະຮອດແລ້ວເນາະພີ່ນ້ອງເອີຍນະ. ມື້ອື່ນກະໜ້າຈະພາເພິ່ນກັບຮອດບ້ານເນາະ. ເມື່ອຍເນາະແມ່ເນາະ. ເມື່ອຍ. ນັ່ງລົດແບບວ່າຕະຫຼອດເລີຍ ເດີນທາງຕະຫຼອດເລີຍນະ. ໂອເຄ ດຽວບ່າວຈິດນັ່ງຖ້າທາງພີ່ສາວມາກ່ອນເນາະ. ຕອນນີ້ທາງພີ່ສາວກໍໄດ້ມາຮອດແລ້ວເດີນີ້. ວ້າວ ນີ້ ອັນຫຼານສາວເນາະພີ່ນ້ອງ. ໂອ້ ຈົນເປັນສາວເນາະ. ນີ້ ອັນນີ້ກໍເປັນພີ່ສາວຄົນໂຕເດີ. ສະບາຍດີເດີເດີ. ສະບາຍດີຢູ່ບໍ່? ໂອ້ ບໍ່ໄດ້ພໍ້ໜ້າພໍ້ຕາກັນດົນເນາະ. ທາງຫຼານສາວກໍຈົນໃຫຍ່ ຕະກີ້ນ້ອຍໆເນາະ ຕະກີ້ນະ. ໄປໆໆ ຂອງກະບັກຫຼາຍເນາະ ມາເດີ ມາກະເປົາອັນດຽວ ກັບບັດບັກຫຼາຍ. ນີ້ ນັ້ນເພິ່ນມີແຕ່ຂອງຂາຍ ກໍຊິບໍ່ເອົາແລ້ວບັດໜ້າມັນ ໂອເຄເນາະພີ່ນ້ອງເອີຍ ຕັດພາບມາບັດທີນີ້ກໍໄດ້ເດີນທາງເຂົ້າມາຮອດທາງຊອຍເນາະ ຊອຍທາງເຂົ້າເຮືອນເອື້ອຍເດີເນາະພີ່ນ້ອງ. ໂອ້ ເດີນທາງມາຕະຫຼອດເນາະ ເມື່ອຍອີ່ຫຼີ. ຕອນນີ້ທາງພີ່ອ້າຍກໍໄດ້ອອກມາຮັບເນາະ. ໂອ້ ພາບບັນຍາກາດແບບວ່າຄ້າຍໆກັບບ້ານເຮົາເລີຍເນາະ. ນີ້ ເຂົ້າມາບ່ອນນີ້ແບບບັນຍາກາດຄ້າຍໆກັບບ້ານນອກບ້ານນາເຮົາເລີຍ. ນີ້ ໂອ້ ຫາກະມາຄັ້ງແລກເນາະ ບ່າວຈິດ ມາຢ້ຽມເອື້ອຍເນາະ ຢ້ຽມພີ່ສາວ. ໃສ ຖາມແມ່ກັນແມ່. ເມື່ອຍບໍ່? ເມື່ອຍ. ເປັນຈັ່ງໃດເນາະ? ຄືບ້ານນອກບ້ານນາເຮົານີ້ເນາະ. ເຮືອນເພິ່ນ ອັນນີ້ບໍ່ເຮືອນຊານເພິ່ນເນາະ. ໂອ້ ເພື່ອຊິມາຮອດມາເຖິງ ຈາກ ບຂສ ເນາະ ຈາກ ບຂສ ໂຄລາດ ມານີ້ກໍປະມານ 30 ກິໂລເນາະ 30 ກິໂລໄດ້ພີ່ນ້ອງເອີຍ ກະໄກເຕີບເນາະ. ອໍ ອັນນີ້ກະເຮືອນຊານບ້ານຊ່ອງເພິ່ນເນາະ ຫາກກະເຄີຍເຫັນພີ່ນ້ອງເອີຍ ບໍ່ເຄີຍມາຈັກເທື່ອ. ເຮືອນໃໝ່ບໍ່ນີ້? ເຮືອນໃໝ່ ມີແຕ່ເຮືອນ ອໍ ຍັງບໍ່ທັນໄດ້ມີຫຍັງເລີຍເນາະ ແບບໂລ່ງເລີຍ ເຮືອນໃໝ່ເພິ່ນເນາະ. ອ່ະ ແມ່ ມາຄັ້ງແລກເນາະແມ່ເນາະ ເຮົາກໍມາຄັ້ງແລກຄືກັນເນາະກະ ນີ້ ນີ້ ເຮືອນໃໝ່ເພິ່ນ ເດ້ ເດ້ມາເຂົ້າ. ໂອ້ ຫຼານສາວກໍຈົນເປັນສາວແລ້ວເນາະ. ອ່ະ ນັ່ງ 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 ເຊາະເມື່ອຍ ເຊາະເມື່ອຍ. ໂອ້ ນັ່ງລົດສອງແຖວມາເນາະ. ລົດກໍຫຼາຍຫຼາຍ. ອ່ະ ພາແມ່ມາຮອດມາເຖິງເປັນທີ່ຮຽບຮ້ອຍເດີເນາະ. ອັນໂຄລາດນະ ເຂົາເອີ້ນວ່າອຳເພີຫຍັງນີ້ເອື້ອຍ? ອຳເພີຫຍັງນີ້? ໂນນໄຊ. ອຳເພີໂນນໄທ. ໂນນໄທ. ອໍ ອຳເພີໂນນໄທເນາະ ໂຄລາດ ພີ່ນ້ອງເອີຍ. ບ່າວຈິດກໍບໍ່ເຄີຍມາຈັກເທື່ອດອກ ມີແຕ່ກາຍຜ່ານເຂົ້າໄປກຸງເທບພຸ້ນ. ອໍ ຫາກະແລ້ວແລ້ວນີ້ເນາະ ຍັງຄິວໆຢູ່ເລີຍນີ້. ເດີນທາງມາ 4-5 ຊົ່ວໂມງ ພີ່ນ້ອງເອີຍ. ທາງແມ່ກະເດີນທາງຕະຫຼອດເນາະແມ່ ຕັ້ງແຕ່ພາມາທ່ຽວ ເມື່ອຍ ເມື່ອຍກວ່າລ້ຽງງົວຢູ່ບ້ານແລ້ວເນາະ. ລ້ຽງງົວຢູ່ບ້ານຍັງບໍ່ເມື່ອຍສ່ຳນີ້ບໍ່? ບໍ່ ບໍ່ ຢ້ານວ່າເມື່ອຍນັ່ງລົດເນາະ ນັ່ງລົດຕະຫຼອດເລີຍ. ອ່ະ ດຽວພາທຸກຄົນອອກມາເບິ່ງທາງເຮືອນທາງຊານຂອງເພິ່ນກ່ອນເນາະ ພີ່ນ້ອງເອີຍ. ບ່າວຈິດກໍບໍ່ເຄີຍມາຈັກເທື່ອເນາະ ອັນນີ້ກໍເປັນຄັ້ງແລກຂອງບ່າວຈິດເດ້ ທີ່ໄດ້ມີໂອກາດມາຢ້ຽມມາຢາມທາງເອື້ອຍເພິ່ນເນາະ. ອັນນີ້ກໍໜ້າຈະເປັນເຮືອນໃໝ່ເພິ່ນເນາະນີ້. ອໍ ເຮືອນກຳລັງງາມໆເນາະ. ເປັນຫຼານສາວ ປິ່ນມານີ້ໜ່ອຍ. ອາຍກ້ອງບໍ່? ອ່ະເນາະ ເປັນສາວແລ້ວ ຕອນນັ້ນຍັງນ້ອຍໆຢູ່ເນາະ. ອ່ະເນາະ ຮຽນຮອດ ມ.ໃດແລ້ວ? ຟັງລາວຮູ້ເລື່ອງຢູ່ບໍ່? ຮຽນ ມ.ໃດແລ້ວ? ມ.2 ມ.2 ແລ້ວ. ໂອ້ ໂຕເປັນສາວແລ້ວ ໂຕເປັນສາວແລ້ວ ສວຍເນາະ. ອັນນີ້ເຂົາຮຽກວ່າອຳເພີອະໄລນະ? ລືມລະ. ໂນນໄທ. ໂນນໄທ ຢູ່ທີ່ໂຄລາດເນາະພີ່ນ້ອງເອີຍ. ເຮືອນຊານບ້ານຊ່ອງເພິ່ນ ເຂົ້າມາໃນຊອຍນີ້ແບບວ່າ ຄ້າຍໆກັບບ້ານນອກບ້ານນາເຮົາເລີຍເນາະພີ່ນ້ອງເອີຍ. ບັນຍາກາດ ໂອ້ ບັນຍາກາດດຽວກັນເລີຍນະ. ສາມລອບຕິດກັນ. ອ່ະ ຕັດພາບມາບັດທີນີ້ກະທາງພີ່ອ້າຍວ່າແມ່ ເອີ້ນພີ່ອ້າຍເນາະ. ເພິ່ນຊິພາທ່ຽວພາຊົມເນາະ. ພາທ່ຽວພາຊົມບ້ານເພິ່ນ. ອັນນີ້ເປັນບ້ານໃໝ່ ເນຍວ່າຍັງບໍ່ທັນໄດ້ຂຶ້ນເນາະ. ນອນແລ້ວ. ຫຶ? ນອນແລ້ວ. ນອນແລ້ວ ແຕ່ວ່າຍັງບໍ່ໄດ້ອັນຂຶ້ນບ້ານໃໝ່ບໍ່? ມານອນຊື່ໆບໍ່? ອັນນີ້ ໂອ້ ມືດໆ. ບ້ານເກົ່າມັນຕ່ຳເນາະ ຕອນທີ່ວ່າເຂື່ອນແຕກນະ ສາມລອບຊຽງນາອຸກ. ອໍ ເນາະ. ແຕ່ວ່າທຸກນີ້ຫຼາຍປີແລ້ວໄມ່ຖ້ວມ ທີ່ວ່າເຂື່ອນແຕກ ເປັນເຂື່ອນລຳໄກ່ແຕກດັງ. ຖ້ວມຮອດໃສ? ວາງຫົວແລ້ວແມ່. ຮອດນີ້ແລ້ວ ຮອດໜ້າຕ່າງ. ໂອ້ ຖ້ວມເຖິງມາເທິງເລີຍ. ມັນຕົກຂັ້ນບັນໄດນະ ຂັ້ນແຫຼມໄມ່ເທົ່າກັນນັ້ນນະ ຂັ້ນມັນຕ່ຳນະ. ເລີຍຢູ່ໄມ່ໄດ້ເນຍ ເລີຍທຳບ້ານໃໝ່ ຖົມດິນ. ອໍ ອັນນີ້ກໍເປັນບ້ານຫຼັງເກົ່າ. ແຕ່ກ່ອນນອນນີ້ນັ້ນແຫຼະ. ໄປຢາກດູ ຢາກໃຫ້ດູຄັກໃຫ້ດູ ດູ. ຢາກພາທ່ຽວພາຊົມເນາະ. ອໍ ຄືບ່ອນນີ້ເປັນພື້ນທີ່ຕ່ຳເນາະ. ນີ້ແຕ່ກ່ອນນອນນີ້ແມ່ ນີ້ເພິ່ນສ້າງບ້ານໃໝ່. ກໍເລີຍວ່າ ພໍນ້ຳເລິກຖ້ວມເຂົ້ານ້ຳຫົວເຈັບເປັນຍຸງເລີຍແມ່. ອໍ ເຂົ້າເບິດບໍ່ນີ້? ຂາຍໄດ້ວ່າຄຶ່ງໜຶ່ງ. ອໍ ເຂົ້າເພິ່ນກໍຫຼາຍເນາະ. ຫຼາຍ ໜູຫຼາຍໄດ໋. ໜູກໍຫຼາຍ ໜູ ເຂົ້າຫຼາຍ ໜູກໍຫຼາຍ. ອັນນີ້ກໍເປັນບ້ານ ກ່ອນນອນນີ້ເລີຍກັບເມຍ ບ້ານຫຼັງເກົ່າ. ປິ່ນນອນນີ້ ບ້ານຫຼັງເກົ່າຂອງທາງເອື້ອຍນະແມ່. ນ້ຳຖ້ວມກໍເລີຍໄປເຮັດໃໝ່ບັດນີ້. ຖົມດິນ ຖົມດິນ ໝໍ້ຮ້ອຍລົດ. ອໍ ຖົມດິນ ຊ້ຳເລີຍ ຖົມດິນຮ້ອຍລົດ ເພື່ອຊິສູງວ່າຊັ້ນເນາະ. ອັນນີ້ ແຕ່ໜ້າຕ່າງ ອັນນີ້ເປັນພື້ນທີ່ຕ່ຳໆ ນ້ຳເຂື່ອນແຕກຕອນໃດເກາະ? ເປັນນ້ຳເຊີງກາຍແຕກຕອນນັ້ນ. ມາສາມລອບ ເຂື່ອນແຕກແລ້ວກໍນ້ຳຖ້ວມຂຶ້ນໄປຮອດພຸ້ນເນາະ. ໃນຫ້ອງນ້ຳໄໝລະ? ຫ້ອງນ້ຳກໍມີ. ບໍ່ເຂົ້າດອກ. ບັນຍາກາດຢູ່ ນີ້ວ່າສະບູອາບນ້ຳ ບ້ານເພິ່ນເນາະ. ມີຢູ່ ມາແຕ່ ມີຢູ່ ມີຢູ່. ມີມາແຕ່ສິລາ ນີ້ເນາະ. ເພິ່ນເອົາມາ ອາບຂ້າງບົນແລ້ວ ຂ້າງບົນແຕ່ມີແຕ່ຜັກບົວ. ນ້ຳມີແລ້ວ ແຕ່ນີ້ອ່າງ ອ່າງນີ້ກ່ອນ. ເພິ່ນພາມາທ່ຽວມາຊົມເຮືອນເນາະ. ເຄີຍມາຢູ່ບໍ່ແມ່? ບໍ່ເຄີຍມາເດ້ເນາະ. ເຮົາກໍຍັງບໍ່ເຄີຍມາຄືກັນ. ອັນນີ້ແຫຼະແມ່ບ້ານເກົ່າ. ເອົາ ມາທາງດ້ານນີ້ກະເປັນຫ້ອງນ້ຳເນາະ ຫ້ອງນ້ຳຂອງເພິ່ນ ພີ່ນ້ອງເອີຍ. ອ່ະ ມື້ນີ້ກະພາພີ່ໆ FC ມາທ່ຽວມາຊົມພາບບັນຍາກາດຢູ່ທີ່ບ້ານຂອງເອື້ອຍເນາະ ຢູ່ທີ່ຈັງຫວັດໂຄລາດເນາະ ອຳເພີສູງໄທ. ພໍຢູ່ຢູ່ບໍ່ແມ່? ໂນນໄທ ຊິເວົ້າສູງໃສ່. ພໍຢູ່ຢູ່ບໍ່ແມ່? ເປັນຕາຢູ່ຢູ່ເນາະ. ຄືບ້ານນອກ ຄືບ້ານເຮົານີ້ ເຂົ້າມາແລ້ວຄ້າຍໆກັບບ້ານນອກບ້ານນາເຮົານີ້ ຄ້າຍໆບ້ານເຮົາເລີຍນະ. ເຂົ້າມາໃນຊອຍນີ້ ແມ່ຕົວນີ້ມາຊັກຜ້າຊັກນີ້ ອາບນ້ຳອາບນີ້. ບຸນປີນລູກສາວແມ່ເຂົາ. ໃຫ້ມັນມີອ່າງ ມັນອາບໄມ່ຖະໜັດ. ເນາະ ທາງແມ່ກັບລູກເຂີຍເພິ່ນກໍໄດ້ໂອ້ລົມກັນຢູ່ເນາະ ພີ່ນ້ອງເອີຍ. ມາຮອດມາເຖິງເປັນທີ່ຮຽບຮ້ອຍແລ້ວເດີເນາະ ມາຮອດກະນີ້ແຫຼະ ຕັດພາບມາບັດນີ້ກະມືດເລີຍເນາະ. ບັນຍາກາດມືດໆ ອໍ ຄ້າຍໆກັບແບບວ່າຢູ່ບ້ານນອກບ້ານນາເຮົາເນາະ ພີ່ນ້ອງເອີຍ ກະພໍຢູ່ຢູ່ເນາະ. ອັນນີ້ບ້ານເພິ່ນຫາກະເຮັດໃໝ່ເດີເນາະ ພີ່ນ້ອງເອີຍ. ບ່າວຈິດກະມີໂອກາດມາຄັ້ງແລກ ຫາກະເຄີຍເຫັນຄືກັນນີ້ແຫຼະເນາະ ຖ້າໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນ. ອັນນີ້ກະເປັນບ້ານຫຼັງໃໝ່ ບ້ານຫຼັງເກົ່າເພິ່ນມັນເປັນພື້ນທີ່ຕ່ຳເດ້ເນາະ ມັນເປັນພື້ນທີ່ຕ່ຳ. ເພິ່ນເວົ້າວ່າເຂື່ອນມານີ້ນ້ຳຖ້ວມ ໂອ້ ເນາະ ນອນບໍ່ໄດ້ເລີຍ ກໍເລີຍເຮັດໃໝ່ນີ້ເນາະ. ເປັນພື້ນທີ່ຕ່ຳ. ອັນນີ້ມາຖົມລົດຮ້ອຍຫຼັງເນາະ ກໍເລີຍວ່າສູງຂຶ້ນແດ່ບັດທີນີ້. ເນາະ ພີ່ນ້ອງ ພາບບັນຍາກາດການເດີນທາງຂອງບ່າວຈິດກະມີປະມານນີ້ເດີເນາະ ພາແມ່ໄດ້ມາຮອດມາເຖິງເຮືອນຊານຂອງທາງເອື້ອຍເປັນທີ່ຮຽບຮ້ອຍແລ້ວເນາະ. ພາເພິ່ນມາຮອດຈອດເຖິງຢູ່ທີ່ອຳເພີ ອີ່ຫຍັງນະ ລືມແລ້ວ ໂນນໄທ. ບ່າວຈິດກໍໄດ້ພາເພິ່ນມາຮອດມາເຖິງເປັນທີ່ຮຽບຮ້ອຍເນາະ ຢູ່ທີ່ໂຄລາດນັ້ນເອງເນາະ ພີ່ນ້ອງເອີຍ. ມື້ອື່ນເນາະ ມື້ອື່ນບ່າວຈິດກໍຊິໄດ້ພາທາງແມ່ເດີນທາງກັບບ້ານເດີເນາະ. ກະຈັ່ງໃດກໍຝາກເປັນກຳລັງໃຈໃຫ້ບ່າວຈິດແດ່ເດີເນາະ ຝາກກົດໄລກົດແຊ ກົດຕິດຕາມ ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບ່າວຈິດແດ່ເດີ ເພື່ອຊິໄດ້ມີກຳລັງໃຈເນາະ ໃນການຖ່າຍທຳຄລິບຕໍ່ໆໄປນັ້ນເອງ. ໂອເຄເນາະ ສຳລັບຄລິບນີ້ກໍຊິໄດ້ຂໍຕົວເອີ່ຍຄຳວ່າສະບາຍດີ ຂໍຕົວລາໄປກ່ອນເດີເນາະ ພີ່ນ້ອງເອີຍ.